ສະບາຍດີ, ນ້ອງເອງມີຊື່ວ່າ ທະນະພົນ, ຮຽນຢູ່ຫ້ອງ ມ.6. ຄລິບນີ້ນ້ອງຈະມາອະທິບາຍກ່ຽວກັບການແກ້ລະບົບສົມຜົນໃຈກຳລັງ, ເຊິ່ງຈະເປັນແນວໃດ ໄປຮັບຊົມນຳກັນເລີຍ. ຄຳຖາມ, ໃຈຜົນຂອງລະບົບສົມຜົນ 4 ກຳລັງ 2 x ຄູນ 16 ກຳລັງ x ບວກ 2 ເທົ່າກັບ 4 ກຳລັງ y ແລະ 9 ກຳລັງ 2 x ເທົ່າກັບ 3 ກຳລັງ 2 y ລົບ 9 ແມ່ນເທົ່າໃດ? ບົດແກ້. ກ່ອນອື່ນແມ່ນ ຂ້ອຍຢາກຈະບອກໃຫ້ທຸກຄົນຮູ້ວ່າ ການແກ້ລະບົບສົມຜົນແມ່ນມີສາມວິທີ ຄື ມີວິທີປ່ຽນແທນ, ວິທີຄັດອອກ ແລະ ວິທີປ່ຽນເປັນລະບົບສົມຜົນລີເນຍ. ເຊິ່ງໃນຄລິບວິດີໂອນີ້ ຂ້ອຍຈະມາແກ້ໂດຍການໃຊ້ວິທີປ່ຽນເປັນລະບົບສົມຜົນລີເນຍ, ເຊິ່ງທຳອິດແມ່ນເຮົາຈະເອົາແຕ່ລະສົມຜົນມາແກ້, ເຊິ່ງສົມຜົນທຳອິດແມ່ນ 4 ກຳລັງ 2 x ຄູນ 16 x ກຳລັງບວກ 2 ເທົ່າກັບ 4 ກຳລັງ y. ເຮົາສັງເກດເບິ່ງພື້ນຂອງສົມຜົນ ສ່ວນຫຼາຍແມ່ນຈະເປັນເລກ 4 ເຊິ່ງ 16 ນີ້ເຮົາສາມາດປັບເປັນ 4 ກຳລັງ 2 ໄດ້ ແລ້ວເຮົາກໍເອົາກຳລັງມັນຄູນກັນ ຈະໄດ້ 4 ກຳລັງ 2 x ຄູນ 4 ກຳລັງ 2 x ບວກ 4 ເທົ່າກັບ 4 ກຳລັງ y. ແລ້ວເລກກຳລັງພື້ນຄືກັນ ສາມາດເອົາກຳລັງບວກກັນໄດ້ ຈະໄດ້ 4 ກຳລັງ 2 x ບວກ 2 x ຈະໄດ້ 4 x ບວກ 4 ເທົ່າກັບ 4 y. ເມື່ອພື້ນຄືກັນແລ້ວ ກໍເອົາກຳລັງໄປແກ້ ຈະໄດ້ 4 x ບວກ 4 ເທົ່າກັບ y. ແລ້ວກໍຍ້າຍຈາກ y ຂ້າມມາເປັນລົບ 4 x ລົບ y ເທົ່າກັບ ຍ້າຍຈາກບວກ 4 y ຂ້າມຟາກໄປເປັນລົບ 4 ຂຽນເປັນສົມຜົນໜຶ່ງໄວ້. ມາຕໍ່ທີ່ສົມຜົນສອງ 9 ກຳລັງ 2 x ເທົ່າກັບ 3 ກຳລັງ 2 y ລົບ 9. ເຮົາສັງເກດເບິ່ງຕົວເລກ, ເລກ 3 ແມ່ນເລກທີ່ນ້ອຍສຸດ, ດັ່ງນັ້ນເຮົາຈຶ່ງປັບເລກ 9 ເປັນເລກ 3 ຍົກກຳລັງ 2 ເພື່ອການແກ້ທີ່ສະດວກ ແລະ ເຂົ້າກັບສູດພື້ນຖານ. ເຮົາຈະໄດ້ 3 ກຳລັງ 2 ທັງໝົດຂຶ້ນກຳລັງ 2 x ເທົ່າກັບ 3 ກຳລັງ 2 y ລົບ 9. 3 ກຳລັງ 2 ຄູນ 2 x ຈະໄດ້ 3 ກຳລັງ 4 x ເທົ່າກັບ 3 ກຳລັງ 2 y ລົບ 9. ພື້ນຄືກັນ ສາມາດເອົາກຳລັງໄປແກ້ໄດ້ ຈະໄດ້ 4 x ເທົ່າກັບ 2 y ລົບ 9. ຍ້າຍຈາກ 2 y ຂ້າມຟາກມາເປັນໄດ້ 4 x ລົບ 2 y ເທົ່າກັບລົບ 9 ຂຽນເປັນສົມຜົນສອງ. ຕໍ່ມາແມ່ນເຮົາເອົາສົມຜົນໜຶ່ງ ແລະ ສົມຜົນສອງມາສ້າງເປັນລະບົບສົມຜົນ ຈະໄດ້ 4 x ລົບ y ເທົ່າກັບລົບ 4 ເປັນສົມຜົນໜຶ່ງ ແລະ 4 x ລົບ y ເທົ່າກັບລົບ 9 ເປັນສົມຜົນສອງ. ໃນການແກ້ລະບົບສົມຜົນນີ້ແມ່ນຈະຕົກຢູ່ໃນຮູບຮ່າງການແກ້ລະບົບສົມຜົນຂັ້ນໜຶ່ງ ທີ່ພວກເຮົາເຄີຍໄດ້ຮຽນຢູ່ໃນຫ້ອງ ມ.3. ໃນນີ້ຂ້ອຍຈະແກ້ໂດຍການໃຊ້ວິທີບວກພຶດສະຄະນິດ ໂດຍການຄູນລົບເຂົ້າສົມຜົນທີສອງ ເພື່ອໃຫ້ມີໂຕຮອນກັນ. ລົບຄູນ 4 x ໄດ້ລົບ 4 x, ລົບ 4 x ກັບບວກ 4 x ເຫຼືອ 0, ລົບຄູນເຂົ້າລົບ 2 y ຈະໄດ້ບວກ 2 y, 2 y ລົບ y ເທົ່າກັບ y, ລົບຄູນລົບ 9 ຈະໄດ້ 9, 9 ລົບ 4 ເຫຼືອ 5. ດັ່ງນັ້ນເຮົາໄດ້ y ເທົ່າກັບ 5. ມາຕໍ່ ເມື່ອເຮົາໄດ້ y ແລ້ວ ເຮົາຈະມາຊອກ x, ຊອກ x ຈາກສົມຜົນສອງ ກໍຄື 4 x ລົບ y ເທົ່າກັບລົບ 4 ແທນຄ່າຂອງ y ເທົ່າກັບ 5 ໃສ່ 4 x ລົບ 5 ເທົ່າກັບລົບ 4. ຍ້າຍຈາກລົບ 5 ຂ້າມຟາກເປັນບວກ 5, 4 x ເທົ່າກັບລົບ 4 ບວກ 5, 4 x ເທົ່າກັບ 5 ລົບ 4 ເຫຼືອ 1, x ເທົ່າກັບ 1 ສ່ວນ 4. ສະຫຼຸບໃຈຜົນ ແມ່ນເຮົາຈະເອົາຄ່າ x ຂຶ້ນກ່ອນ, s ເທົ່າກັບ 1 ສ່ວນ 4 ກັບ 5. ຂໍຂອບໃຈ.